ກັນຫາມາຮອດມາເຖິງ ຫຼີກທາງໃຫ້ພໍ່ທ່ານແດ່ ຫຼີກທາງໃຫ້ພໍ່ທ່ານກ່ອນ ໃຫ້ພໍ່ທ່ານຂຶ້ນໄປກ່ອນ. ນະມັດສະການພະອາຈານສາລີ. ພໍ່ທ່ານຂັນຫາ ພໍ່ທ່ານ ຮອດມາເຖິງແລ້ວເນາະ ມື້ນີ້ເພິ່ນກໍມາຕັກບາດຢູ່ຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດ. ໃນຂະນະນີ້ເພິ່ນກໍໄດ້ມາຮອດຈອດເຖິງ ລູກຫຼານສັດທາຍາດໂຍມ ຊາວບ້ານຂອງພວກເຮົາກໍໃຫ້ກະກຽມຕຽມພ້ອມ ເພື່ອຈະໄດ້ເຂົ້າສູ່ລະດັບພິທີທາງພຸດທະສາສະໜາສືບຕໍ່ໄປ. ກະກຽມຕຽມພ້ອມ ມື້ນີ້ກໍຖືວ່າຄະນະສົງທີ່ໄດ້ເດີນທາງມາເປັນເນື້ອນາບຸນ ແລະກໍໄດ້ທຳການຕັກບາດຖວາຍສັງຄະທານ ລວມແລ້ວ 14 ບາດເດີແມ່ອອກເດີ 14 ໜ່ວຍ ບາດ 14 ໜ່ວຍ. ພໍດີທາງຍາປູ່ບົວພາເພິ່ນກໍໄດ້ເອົາມາເພີ່ມອີກ. ຈັກຊິໄລ່ເທົ່າໃດ ຄືກັນ ຕົວນີ້ວິດີໂອ ເຕັມ ເຕັມເລີຍເດ້. ອາຈານກັນຫາເດີນທາງມາແລ້ວ. ທາງສິລະວັນເຮົາກະໄດ້ເຂົ້າສູ່ພິທີທາງພຸດທະສາສະໜາ ມາຮອດມາເຖິງແລ້ວ ເນາະ ພິທີການແມ່ນເຮົາຈະໄດ້ເຂົ້າສູ່ພິທີໄຫວ້ພະຮັບສິນ. ຫຼັງຈາກໄຫວ້ພະຮັບສິນແລ້ວ ແລ້ວເຮົາຈະໄດ້ກ່າວຄຳຖວາຍເຄື່ອງໄທຍະທານຕ່າງໆ ກ່າວຄຳຖວາຍເຄື່ອງໄທຍະທານຕ່າງໆ. ມີເພດຢູ່ບໍ່ບັດນີ້? ເພິ່ນໄດ້ແຕ່ງກັນເພດຢູ່ບໍ່? ແຕ່ງ ມີກັນເພດ ແລ້ວກໍໄດ້ເທດສະໜາໜຶ່ງກັນ. ແຕ່ງແລ້ວແລ້ວ. ພະອາຈານກໍມາຮອດມາເຖິງເນາະ ພະພຸດທະເລີນ ພະໄຊຍະມຸງຄຸນຄາຖາ ແລ້ວກໍເອົາພວກຍາດໂຍມ ເກັບພອນຢາດນ້ຳ ແລ້ວກໍອອກໄປຖວາຍເຄື່ອງໃສ່ບາດ ໃສ່ບາດ. ສຳລັບພາເຂົ້າເດີ ພາເຂົ້າຄັນແລ້ວເອົາເຂົ້າມາເລີຍ ພາເຂົ້າເອົາເຂົ້າມາໄດ້ເລີຍ ຄັນແລ້ວ. ມາ ສວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ. ໄດ້ເວລາຖວາຍ ອິມິນາ ສະກາເລນະ ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ອຸກາສະ ວັນທາມິ ພັນເຕ ສັບພັງ ອະປະຣາທັງ ຂະມະທະເມ ພັນເຕ ມະຍາກະຕາ ລັດຕະນະຕະຍັງ ສັງຄະລັດຕະນະຕະຍັງ ທິບພະພິກຂັງ ທິບພະໂພຊະນັງ ທິບພະສຸຂັງ ອະລະຫັງ ໂຫນຕຸ ສາທຸ ສາທຸ ອິທັງ ບິນດະປະຕັງ ສັບພະໂພຊະນັງ ສັງຄະຕັງ ໂຫນຕຸ ພວກຂ້ານ້ອຍທັງຫຼາຍ ຂໍເອົາເຂົ້າໃສ່ບາດ ຢາດນ້ຳ ຂໍໃຫ້ຮອດໃຫ້ເຖິງ ພໍ່ແມ່ ມີບິດາ ມານດາ ຄູອຸປັດຊາອາຈານ ສາມີ ພັນລະຍາ ບຸດຕາ ບຸດຕີ ແລະ ສັບພະສັດທັງຫຼາຍ ຂໍໃຫ້ຮອດໃຫ້ເຖິງ ເບິດທຸກຕົນ ທຸກຄົນ ກໍຂ້າເທີນ ສາທຸ ສາທຸ ສາທຸ. ອາຫານການກິນກໍຫຼາຍຫຼາຍເນາະ ມີແຕ່ແນວແຊບໆເນາະ ມື້ນີ້ກໍ ບໍ່ວ່າຊິເປັນ ຈັບກໍໄດ້ເດີ ພ້ອມກັນເນາະ ຈັບກໍໄດ້ ຈັບກໍໄດ້ດອກ ຜູ້ນັ້ນເນາະ. ສຸທິນນັງ ວະຕະເມ ທານັງ ທານັງເມ ປະລິສຸດທັງ ອາສາວະ ຂະຍະວະຫັງ ນິບພານັງ ປັດຈະໂຍ ໂຫຕຸ ອະນາຄະເຕ ກາເລ ໃນ ພີ່ນ້ອງ ຖືວ່າຢາດນ້ຳໝາຍທານແລ້ວ ທັງຄອບຄົວພໍ່ລຸງໂນ ແມ່ປ້າດວງ ລາຊະພູມີ ແລ້ວກະພໍ່ລຸງເຕື້ອຍເນາະ ເພິ່ນກຳລັງຊິຖວາຍກອງບຸນ ກຳລັງຊິຖວາຍກອງບຸນ ເພາະວ່າຖວາຍພັດຕາຫານແລ້ວ ຢາດນ້ຳໝາຍທານແລ້ວເນາະ ຖວາຍຕົ້ນ ຖວາຍເຄື່ອງທານຕ່າງໆ ບາດນີ້ລະກະຊິ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ມິດຕັນຈະ ສັບພະໂລກັດສະມິງ ມານະສັງພາວະເຍ ອະປະລິມານະງ ອຸດທັງ ອະໂທຈະ ຕິລິຍັນຈະ ຫຼັງຈາກຖວາຍທານແລ້ວ ກໍອອກມາຕັກບາດຢາດນ້ຳເນາະ ເພື່ອສົ່ງບຸນສົ່ງກຸສົນໃຫ້ເທວະດາ ຫຼືວ່າແມ່ຍ່າຕູ້ ພໍ່ຍ່າ ຕຽມ ຄົນລະເບື້ອງເລີຍໄດ໋ນີ້ ຈິດ ທ່ານສີກ້າວ ນາງໄກ່ ຄຳ ລາຊະພູມີ ອອກຈາກຕູ້ມາປ້າ ແລະ ດວງເດດ ແລະກະທ່ານສົມມາລາ ນາງມະນີຈັນ ວໍລະຈິດ ທ່ານພູຂົງ ລາຊະພູມີ ພ້ອມດ້ວຍຄອບຄົວ ລູກຫຼານ ຍາດຕິພີ່ນ້ອງ ໄດ້ສ້າງກອງບຸນຂຶ້ນສາມກອງ ກອງອັດຖະ ພ້ອມດ້ວຍຕົ້ນກະລະພຶກ ທັງໝົດມີຢູ່ 23 ຕົ້ນເນາະ ເພື່ອອຸທິດໃຫ້ດວງວິນຍານ ແລະກະກອງທີໜຶ່ງນີ້ກະກອງອຸທິດໃຫ້ພໍ່ຍ່າຕຽມ ແມ່ຍ່າຜາ ດົງຈິດ ແລະກະກອງທີສອງ ໃຫ້ພໍ່ຍ່າຂັນ ແມ່ຍ່າພັນ ສ. ໄຊຍະວົງ ກອງທີສາມກະກອງອຸທິດໃຫ້ດວງວິນຍານ ໃຫ້ນ້ອງຊາຍປ້າດວງ ລາຊະພູມີ ທ້າວເຫວີຍ ທ້າວແນ່ ທີ່ໄດ້ລ່ວງລັບໄປແລ້ວ ຂໍໃຫ້ມາຮັບຕັກເອົາ. ດຽວນີ້ກະຮອດເວລານາທີ ຄູບາອາຈານກະນິມົນເຂົ້າມາຄົບແລ້ວເນາະ ເພິ່ນກະມາຮອດມາເຖິງ ແລະ ທັງພໍ່ທັງແມ່ ທັງຍາດຕິພີ່ນ້ອງທີ່ໄດ້ມາຮ່ວມໃສ່ບາດ ຕັກບາດມື້ນີ້ ກະຂໍເຊີນເດີ ເຂົ້າມາທາງໃນ ຫຼືວ່າຕາມອັດທະຍາໄສ ໄດ້ເວລາອັນເໝາະສົມແລ້ວ ກະຊິໄດ້ກ້າວເຂົ້າສູ່ພິທີໄຫວ້ພະຮັບສິນ. ຈັ່ງຊັ້ນແລ້ວກະຂໍເຊີນເຈົ້າພາບ ທາງເຈົ້າພາບກະຄືທ່ານອຳນວຍ ໄຕ້ທຽນເນາະ ໄຕ້ທຽນ. ຢ່າມັນ ກຳລັງຊິໄຕ້ທຽນ.